ສະບາຍດີ. ໃນປັດຈຸບັນ, ບັນຫາຫຼັກໆຂອງທຸລະກິດການກະເສດກໍຄືຄ່າໃຊ້ຈ່າຍ. ຍັງມີຄວາມເຊື່ອຢູ່ໃນຂະແໜງການກະເສດກ່ຽວກັບການລົງທຶນຕິດຕັ້ງແຜງໂຊລາເຊວ. ມັນຈະຄຸ້ມຄ່າແທ້ບໍ່ ແລະ ສາມາດຄືນທຶນໄດ້ໃນໄລຍະເວລາສັ້ນຫຼືຍາວ? ມື້ນີ້ເຮົາມີຄຳຖາມມາຖາມພວກທ່ານ. ຄຳຖາມກໍຄື ການຕິດຕັ້ງແຜງໂຊລາເຊວຢູ່ໃນທຸລະກິດການກະເສດ ຄຸ້ມຄ່າແທ້ຫຼືບໍ່? ກ ໄກ່ ບໍ່ຄຸ້ມຄ່າ ຍ້ອນວ່າກວ່າແຜງໂຊລາເຊວທີ່ເຮົາຕິດຕັ້ງໃນຟາມນັ້ນຈະຄືນທຶນ ໃຊ້ເວລາປະມານ 30 ປີຂຶ້ນໄປ, ເຊິ່ງເປັນເວລາທີ່ດົນຫຼາຍ. ຂ ໄຂ່ ຄຸ້ມຄ່າແນ່ນອນ ເນື່ອງຈາກວ່າຄ່າໄຟຟ້າທີ່ປະຢັດໄດ້ໃນໄລຍະເວລາ 20 ຫາ 25 ປີ ແລະ ລາຄາແຜງໂຊລາເຊວໃນປັດຈຸບັນນີ້ທີ່ຫຼຸດລົງ ສາມາດເຮັດໃຫ້ຄືນທຶນພາຍໃນບໍ່ເທົ່າໃດປີ. ທ່ານເລືອກ ກ ຫຼື ຂ ທ່ານສາມາດມີຄຳເຫັນໃຕ້ວິດີໂອນີ້ໄດ້ ເພື່ອລຸ້ນຮັບຂອງລາງວັນ ແລະ ສ້າງຄວາມເຂັ້ມແຂງໃຫ້ທຸລະກິດການກະເສດຂອງພວກເຮົາ. ຂໍຂອບໃຈ.